ແລ້ວພີ່ນ້ອງ. ໂອ້ ມາແລ້ວ ມາແລ້ວ. ໂອ້ ກິນແບບບໍ່ຕັ້ງໂຕເລີຍ. ໂອ້ ໂອ້ ໂອ້. ສະບາຍດີພີ່ນ້ອງ ໝານໆກັບພານບຸນມາແລ້ວ. ມື້ນີ້ພາພີ່ນ້ອງມາເລາະໜອງອີກແລ້ວພີ່ນ້ອງ ມາຫາເລາະຄວາມໝານ. ບັນຍາກາດ ອາກາດສວຍງາມ ແດດກໍບໍ່ຮ້ອນປານໃດ ມີເຟືອມີຫຍັງ. ມື້ນີ້ເອົາເຮືອນ້ອຍມາອີກແລ້ວ ເອົາເຮືອນ້ອຍມາພາລ່ອງ. ອັນນີ້ເຮືອນ້ອຍເຮົາ ມາຄົນດຽວມື້ນີ້. ພຸ້ນນະ ນີ້ ໂອ້ຍ ປາບ່ອນເດ້ນີ້ ນີ້ມີປາບ່ອນເດ້. ອຸປະກອນເຮົາຢູ່ໃນເຮືອນີ້ເບິດ. ບໍ່ຮູ້ຊິໝານບໍ່ມື້ນີ້ ເພາະງຽບອີ່ຫຼີ ຄົນບໍ່ໄດ້ມາຫຼາຍ. ໜອງທຳມະຊາດເດີພີ່ນ້ອງ ເປັນໜອງທຳມະຊາດ ໜອງໃຫຍ່ ແຕ່ມັນຫຼາຍຄົດຫຼາຍໂຄ້ງແດ່. ພຸ້ນໂຄ້ງໄປພຸ້ນ ໄປພຸ້ນແຮ່ງກວ້າງ ແຕ່ເຮົາຊິເຂົ້າໄປທາງພີ້ແຫຼະ ເຮົາຊິເຂົ້າໄປທາງນີ້. ໄປລຸຍກັນເລີຍພີ່ນ້ອງ. ແດດອອກມາແລ້ວບາດນີ້ ມີແດດອອກມາແລ້ວເດ້. ໂອ້ ທີແລກວ່າຊິບໍ່ແດດ ນຶກວ່າຊິບໍ່ຮ້ອນ ບໍ່ແດດ. ອາກາດເລີ່ມຮ້ອນແລ້ວ. ໄປລຸ້ນຄວາມໝານກັນພີ່ນ້ອງ ຈັກຊິໝານຫຼືບໍ່ນີ້ມື້ນີ້. ນົກເຈົ້າຈອບກິນປາ. ໂອ້ໂຫ ພີ່ນ້ອງເຫັນບໍ່? ນົກເປັດ ມີເຮືອ ເຮືອໃບ. ເຮືອໃບມາລ່ອງລອຍຫຼິ້ນນ້ຳ ສົງໄສມີຄົນອາບແດດຢູ່ໃນເຮືອໝົດຄັບ. ໂອ້ ແດດຮ້ອນ ຮ້ອນແດດແລ້ວເດ້ບາດນີ້. ເບິ່ງສະພາບໝາຍພີ່ນ້ອງ ເຂົ້າມາຢູ່ຝັ່ງພີ້ ແດດຮ້ອນຫຼາຍ ທາງນອກແດດຮ້ອນຫຼາຍ. ກໍເລີຍເຂົ້າມາຢູ່ຝັ່ງຢູ່ຮົ່ມນີ້. ເຍື່ອຕັບໄກ່ ເຍື່ອສົດ ເຍື່ອຕັບໄກ່. ມັນໝານ ມັນໝານ. ໂອ້ ຍັງງຽບຢູ່ພີ່ນ້ອງ ຖ້າເປັນເຄິ່ງຊົ່ວໂມງແລ້ວຍັງງຽບຢູ່. ເຮົາລອງຍ້າຍໄປ ລອງຍ້າຍໄປຈຸດໃໝ່ລອງເບິ່ງໄປ. ເຄິ່ງຊົ່ວໂມງແລ້ວຍັງງຽບຢູ່. ອາກາດຮ້ອນໂພດບໍ່? ໄປ ລອງຍ້າຍໄປບ່ອນໃໝ່ລອງເບິ່ງ. ມາຮອດບ່ອນໃໝ່ແລ້ວພີ່ນ້ອງ ມາລອງບ່ອນນີ້ລອງເບິ່ງ ຢູ່ຝັ່ງນີ້ແຫຼະ ລອງເບິ່ງຊິເປັນຈັ່ງໃດ. ບ່ອນໃໝ່ ແຕ່ກະຮົກກໍຢູ່ຫັ້ນເດ້. ບໍ່ຮູ້ຊິໝານບໍ່ ລຸ້ນກັນ. ຮ້ອນອ້າວແຮງ. ອຸ້ຍ ມາແລ້ວພີ່ນ້ອງ ມາແລ້ວ ໂອ້ຍ ໂອ້ ມາແລ້ວ ມາແລ້ວ ໂອ້ ໄປຈັບເບິ່ງ ກຳລັງວາງຄັນເບັດ ມາແລ້ວ ໂອ້ ໂຕງາມໆ ງາມໆ ໂອ້ ມາແລ້ວ ໂອ້ ມັນໝານ ມັນໝານ ໂອ້ ງາມຫຼາຍພີ່ນ້ອງ ມາແລ້ວ ມາແລ້ວ ກຳລັງຊິວ່າຄືງຽບແທ້. ອຸ້ຍ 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 ຖ້າກ່ອນ ຖ້າກ່ອນ ນີ້ ໂອ້ ງາມຫຼາຍ ດຽວປົດກ່ອນ. ມາແລ້ວ ມາແລ້ວ. ລຸ້ນອີກ ລຸ້ນອີກ. ໂອ້ຍ ມາທີໆແລ້ວພີ່ນ້ອງ ມາທີໆ ມາທີໆ. ນີ້ ໂຕນີ້ບໍ່ໃຫຍ່ປານໃດ ງາມໆ ງາມໆ. ມາທີໆແລ້ວ. ນີ້ ໄປ ລຸ້ນອີກ. ມາອີກແລ້ວພີ່ນ້ອງ. ໂອ້ ໂຕງາມເລີຍ ໂຕໃຫຍ່ໂຕນີ້. ໂອ້ ລາກຂຶ້ນມາ ລາກຂຶ້ນມາ. ໂອ້ ໂຕໃຫຍ່ເລີຍພີ່ນ້ອງ ນີ້ ມັນໝານລະ ໝານລະ ໝານລະ. ໂອ້ ປາກອດເຫຼືອງ ຂາວຈູນພູນ ງາມ ງາມ ງາມ. ໂອ້ ງາມຫຼາຍໂຕນີ້ ໝານລະ ໝານລະ. ເຫຍື່ອຕັບໄກ່ບໍ່ຜິດຫວັງພີ່ນ້ອງ. ລຸ້ນຕໍ່ ລຸ້ນຕໍ່. ມາແລ້ວພີ່ນ້ອງ ໂອ້ ມາແລ້ວ ມາແລ້ວ ໂອ້ ກິນແບບບໍ່ຕັ້ງໂຕເລີຍເວີຍ. ໂອ້ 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 ງາມອີ່ຫຼີ ປາໂທ້ ໂອ້ ບັກໃຫຍ່ເລີຍພີ່ນ້ອງເອີຍ. ງາມ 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 ງາມ. ໂອ້ຍ ເຫຼືອງອຸຍຮຸຍ. ປາດ ໂຕໃຫຍ່ ໃຫຍ່ກວ່າໝູ່ເລີຍໂຕນີ້. ພຸ້ນນະ ປາດ ພີ່ນ້ອງ ເຫຼືອງອຸຍຮຸຍ. ງາມຫຼາຍ ງາມຫຼາຍ. ປົດກ່ອນ. ກິນເລິກແທ້. ໂອ້ ໝານອີ່ຫຼີມື້ນີ້ພີ່ນ້ອງເອີຍ. ໄປ ໄປ ລຸ້ນອີກ. ໂອ້ ຈຸດນີ້ຄັກຫຼາຍພີ່ນ້ອງເອີຍ. ສີ່ໂຕແລ້ວເດ້ ຢູ່ຈຸດນີ້ພີ່ນ້ອງ ສີ່ໂຕງາມໆເລີຍ. ໂອ້ຍ ຂອງພີ່ນ້ອງ ຕິດ ຕິດ ຕິດ. ອອກມາແລ້ວ ອອກມາແລ້ວ. ໂອ້ ຄັກ ຄັກ ມາແລ້ວ. ໂອ້ຍ ງາມອີກແລ້ວພີ່ນ້ອງເອີຍ. ລາກຂຶ້ນມາ ລາກຂຶ້ນມາ ລາກຂຶ້ນມາ. ງາມອີກແລ້ວ. ປາກົດເຫຼືອງ. ໂອ້ຍ ງາມອີກແລ້ວພີ່ນ້ອງ. ມັນໝານແລ້ວ ໝານແລ້ວ. ປົດ ປົດ. ລຸ້ນອີກພີ່ນ້ອງ. ເຫັນແລ້ວພີ່ນ້ອງ ປານ້ອຍບໍ່ກວນ ສົງໄສປານ້ອຍກວນບໍ່. ໄປເລັວເນາະ ມາເລັວ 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 ຕິດ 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 ອູ້ ອູ້ ມາແລ້ວພີ່ນ້ອງ ອູ້ ງາມໆເລີຍ ມາອີກແລ້ວ ມາອີກແລ້ວ ປາກົດເຫຼືອງ ປາກົດເຫຼືອງ ປາກົດເຫຼືອງ. ໂອ້ ງາມຫຼາຍ ເຫຼືອງອຸຍຮຸຍ ເຫຼືອງອຸຍຮຸຍເລີຍ. ເກັບໆ ພີ່ນ້ອງ. ລຸ້ນຕໍ່. ອາກາດຮ້ອນຫຼາຍ ນຶກວ່າຊິບໍ່ໝານພີ່ນ້ອງເອີຍ. ກໍພໍໄດ້ປົ່ນໄດ້ຕົ້ມປາແດກຢູ່. ງຽບແລ້ວພີ່ນ້ອງ ຊິໄດ້ກັບບ້ານແລ້ວບັດນີ້. ໂອ້ຍ ແດດຮ້ອນຫຼາຍ ຊິໄດ້ກັບບ້ານກ່ອນເວລາແຫຼະ ເພາະມີວຽກມີງານເດ້ ຊິໄດ້ໄປວຽກຕໍ່ເດ້. ເອີຍ ຕຽມໂຕກັບບ້ານພີ່ນ້ອງ. ດຽວຊິໄປສະຫຼຸບຜົນງານໃຫ້ເບິ່ງ. ໄປສະຫຼຸບຜົນງານແລ້ວກໍກັບບ້ານແຫຼະພີ່ນ້ອງ. ກັບບ້ານ ກັບບ້ານ. ໄປ ກັບບ້ານພີ່ນ້ອງ. ຍ່າງນຳໂຂດຫີນພີ່ນ້ອງ. ທຸລັກທຸເລສົມຄວນ. ຮອດເຮືອນ້ອຍເຮົາລະ. ໂອ້ຍ ເມື່ອຍ ແດດຮ້ອນຫຼາຍ. ສະຫຼຸບຜົນງານເຮົາກ່ອນ. ຜົນງານເຮົາຢູ່ໃນນີ້ສອງໂຕ. ນີ້ຂອງແທ້ພີ່ນ້ອງເອີຍ. ບິກວັນສອງໂຕພຸ້ນນະ ພຸ້ນນະ ເອົາຈົນເບັດຂາດໂຕໜຶ່ງ ໂຕໜຶ່ງບໍ່ໄດ້ຖ່າຍ ຖ່າຍບໍ່ທັນ. ສອງ ສາມ ສີ່ ບັກໃຫຍ່ເລີຍພີ່ນ້ອງ. ຫ້າ ຫົກ ເຈັດ ແປດໂຕ. ໂຕແປດນີ້ນ້ອຍກວ່າໝູ່ພີ່ນ້ອງ. ພໍລະ ພໍໄດ້ຕົ້ມໄດ້ປົ່ນ. ໄປ ກັບບ້ານ. ນຫຼາຍ ພຸ້ນນະ ຊົມບັນຍາກາດ ເບິ່ງແດດຮ້ອນ ບໍ່ໄຫວ ບໍ່ໄຫວ. ໄດ້ກັບບ້ານໄວ ເພາະຊິມີວຽກມີງານໄປຕໍ່ພີ່ນ້ອງ. ອັນນີ້ກໍໄດ້ສະຫຼຸບຜົນງານໃຫ້ພີ່ນ້ອງເບິ່ງແລ້ວ ບັດນີ້ກໍຊິໄດ້ຂໍໂຕກັບບ້ານກ່ອນລະພີ່ນ້ອງເອີຍ. ແດດຮ້ອນຫຼາຍ ໂທລະສັບກໍຮ້ອນ ແລ້ວຖ່າຍກໍບໍ່ໄດ້ຫຼາຍ ຈະໄດ້ຂໍໂຕກັບບ້ານກ່ອນ. ກໍຂໍຂອບໃຈເບິດທຸກທ່ານທີ່ວ່າໄດ້ມາ ເຂົ້າມາຮັບຊົມເດີພີ່ນ້ອງເດີ ແລ້ວກໍຝາກຕິດຕາມຊ່ອງໝານໆກັບພານບຸນເດີພີ່ນ້ອງ ຊ່ອງນ້ອຍໆ. ສຳລັບມື້ນີ້ກໍຂໍໂຕກັບບ້ານກ່ອນ ພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ສຳລັບມື້ນີ້ກໍຂໍກ່າວຄຳວ່າສະບາຍດີ ພໍ້ກັນໃໝ່ໃນຄລິບໜ້າພີ່ນ້ອງ ສະບາຍດີ.